ມື້ນີ້ໂອລ້ຽງເຕະກ້າເປັນແລ້ວທຸກຄົນເອີຍ ງາມແລ້ວ ໄຄກວ່າມື້ວານນີ້. ທຸກຄົນ ພໍ້ແລ້ວພີ່ນ້ອງ ໜໍ່ໃຫຍ່ອີ່ຫຼີໂຕນີ້ ຕັ້ງ ກໍໜໍ່ໄມ້ ຫົວຫຍຸ້ງຫົວຫຍອງທຸກຄົນເອີຍ. ງາມແລ້ວເນາະ ຖ່າຍແລ້ວເດ້ນີ້ ລະວັງງົວຊົນ ເສືອແດງ ເສືອແດງ. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ. ມື້ນີ້ພີ່ນ້ອງ ມື້ນີ້ສາວດາຊິອອກໄປຫາໜໍ່ໄມ້ມາແກງເນາະ. ສາວດາບໍ່ໄດ້ລົກກ້າດຳນາ ສາວດາກໍຊິໄປຫາໜໍ່ໄມ້ມາແກງ ຖ້າພວກເພິ່ນເນາະ ໄປຫາແຖວນາເຮົາ ດຽວຊິໄປຫາໜໍ່ໄມ້ ໄປຫາເຫັດເຜາະ ບໍ່ຮູ້ວ່າຊິໝານຫຼືບໍ່ມື້ນີ້ທຸກຄົນເອີຍ. ເຫັດເຜາະກະ ເຮົາໄປສວນກະຈັກວ່າເຂົາເຈົ້າເອົາເບິດແລ້ວບໍ່ຈັກເນາະ. ສາວດາຊິລອງໄປເບິ່ງອີກເນາະ. ຍາມໄຮ່ຍາມນາກໍພໍໄດ້ກິນແຕ່ໜໍ່ໄມ້ນີ້ແຫຼະ. ໂອ້ ທ່ານໂອລ້ຽງປ່ອຍລົກກ້າກັບເມຍ ກັບສາວກຽງກໍລົກກ້າ ແຕ່ວ່າສາວດາກໍຊິຍ່າງໄປສັບໜໍ່ໄມ້ແຖວນາເຮົານີ້ແຫຼະ ມາແກງເພນເນາະ. ເຮົາໄປຫາເຫັດເລີຍ. ລົກກ້າອີກມື້ທີສາມເນາະ ໂອລ້ຽງ. ລົກກ້າໃຫ້ມັນໄດ້ຫຼາຍໆເດີ ຊິໄປຫາໜໍ່ໄມ້ມາໃຫ້ແກງກ່ອນ. ສາວດາກໍເຂົ້າປ່າໜໍ່ໄມ້ຜູ້ດຽວມື້ນີ້ ສາວກຽງ ບ່າວຕ້ອມ ບ່າວໂອລ້ຽງລົກກ້າມື້ນີ້. ສາວດາຊິໄປຫາໜໍ່ໄມ້ມາແກງສູ່ກິນ ໝານຫຍັງກໍເອົາ ໄປຫາເຫັດເຜາະເລີຍທຸກຄົນເອີຍ. ເບິ່ງກຸດໆ ໂອ້ ກໍໜໍ່ໄມ້ ກໍນີ້ມີຢູ່ບໍ່? ມັນເຄີຍມີໜໍ່ໃຫຍ່ນະ ດຽວລາວຊິເຊາະເບິ່ງ. ບໍ່ໄດ້ຍ່າງໄປຫາໄກດອກທຸກຄົນເອີຍ ຢູ່ແຄມນາເຮົາເອງ ກໍຊິພໍໄດ້ແກງຢູ່. ໂຕເຕດມັນກໍເອົາເລີຍເດ້ ເອົາໄປປອກແກງມັນກໍຫຼາຍເຕີບນະທຸກຄົນ. ໜໍ່ນຳດິນບໍ່ເນາະ? ເຊາະໄປເຊາະມາເຫັນລະ ນີ້ພໍ້ແລ້ວ ນີ້ໜໍ່ບັກໃຫຍ່ມັນນະທຸກຄົນ. ໂອ້ ໜໍ່ຂາວມັນນະ. ອ້າວ ພໍ້ໜໍ່ຂາວລະ. ຫ່ຽວນຳເລີຍ ໂອ້ຍ ປາໂທ້ ໜໍ່ບັກຍາວນະ ຫ່ຽວນຳເລີຍ ຂຶ້ນຫ່ຽວເບິດ ຂຶ້ນ ບໍ່ມີຄົນເຫັນເນາະ. ບໍ່ມີຄົນເຫັນ ຂຶ້ນກາງກໍໂຕນີ້. ກາງປ່າໜໍ່ໄມ້ ມັນຫ່ຽວນຳໄດ໋ນະນີ້ ເຂົາເຈົ້າບໍ່ເຫັນ ຫ່ຽວນຳ. ຫ່ຽວບັກໃຫຍ່ນຳເລີຍທຸກຄົນ. ໜໍ່ບໍ່ໃຫຍ່ປານໃດໂຕນີ້. ເພື່ອຊິໄດ້ນີ້ກະ ຫົວຫຍຸ້ງຫົວຍອງອອກແຕ່ກໍໜໍ່ໄມ້ ພີ່ນ້ອງເອີຍ ອັນໃຫຍ່ເຕີບ ໄດ້ສາມສີ່ໜໍ່ແລ້ວ. ນີ້ ພໍ້ຂອງໃຫຍ່ແລ້ວ ໜໍ່ໃຫຍ່ໆຢູ່ເປັນແປນໜຶ່ງນີ້ ບໍ່ມີໃຜເຫັນທຸກຄົນນີ້ ສາວດາເຫັນນະ. ໂອ້ ໄມ້ໄຜ່ປ່າ ຢູ່ນຳນາເຮົາເອງ ບໍ່ໄດ້ໄປຫາໄກດອກພີ່ນ້ອງເອີຍ. ແຕ່ວ່າເຮົາຢາກແກງນີ້ ບໍ່ຕ້ອງໄປຫາໃສໄກ. ມາກໍນີ້ແຮງຕັ້ງຢູ່ນອກພີ້ພີ່ນ້ອງ ນີ້ເປັນແປນໜຶ່ງ ສອງອັນພີ້ ນີ້ ດຽວສາວດາຊິເອົາຫ້ຽວມັນຢູ່ເທິງ. ຫົວຫຍອງ ພໍດີແກງແຊບນະພີ່ນ້ອງ ໜໍ່ແໜງຊ່ຳນີ້ ທັບໆ ພີ່ນ້ອງ ມາພໍ້ລຳອີຫຼອກອີມຸກ ມີແຕ່ງາມໆນີ້ນະ ເອົາໄປແກງໃສ່ໜໍ່ໄມ້ເນາະ ມີແຕ່ລຳງາມໆ. ເຈົ້າເຄີຍກິນຢູ່ບໍ່ ໃສ່ແກງໜໍ່ໄມ້ຄືສາວດາ? ແຕ່ວ່າບາງຄົນມັກກະແຊບເນາະ ລຳອີມຸກ ນີ້ ມັນຢູ່ຕາມກໍໜໍ່ໄມ້. ໂອ້ ໂຕນີ້ແຮງໃຫຍ່ແຮງງາມ ນີ້ ໂຕນີ້ແຮງງາມ ນີ້ ລຳອີມຸກ. ທຸກຄົນ ພໍ້ແລ້ວພີ່ນ້ອງ ໜໍ່ໃຫຍ່ອີ່ຫຼີໂຕນີ້ ຕັ້ງຢູ່ກະແປນໆເລີຍເນາະ. ວ້າວ ໝານໜໍ່ໃຫຍ່ລະ ຕັ້ງຢູ່ທາງນອກເລີຍ. ເອົາແບບງ່າຍໆເລີຍເນາະ. ນີ້ ໜໍ່ໃຫຍ່ແຮງທຸກຄົນ ໂຕນີ້ ມັນຕັ້ງຢູ່ນອກ ໝໍ້ຊິພໍແກງຫຼາຍໆ ທຸກຄົນເລີຍ. ພໍ່ແມ່ໃຫຍ່ມາແຕ່ຫາເຫັດ ມາເອົາຂະຫຍ້າຂາຫຍ້າເຂົາບໍ່ຈັກ. ບໍ່ຮອດຊ້ຳ ຂ້ອຍຫາໜໍ່ໄມ້ແກງ. ເຂົາຄືຊິໄດ້ຫຼາຍເນາະ. ໂອ້ ສາວດາວ່າມີໜໍ່ໄມ້ໃຫຍ່ໃນນີ້ທຸກຄົນ ມາເບິ່ງນຳກັນ. ປ້າ ແມ່ນອີ່ຫຼີເນາະ ພຸ້ນ ແນມມາແຕ່ໄກກໍເຫັນແລ້ວນະນີ້ ໃຫຍ່ໆໂຕນີ້. ປ້າ ແຕ່ແມ່ນມັນໃຫຍ່ຄັກ ພຸ້ນ ປ້າ ພີ່ນ້ອງເອີຍ ມັນຢູ່ໃນໂພນນະ ມັນເລີຍໃຫຍ່ແຮງນີ້ໂຕນີ້ ຮະ. ອຶບ ໂອ້ ໂອ້ ອຶບ ແຂງແທ້. ອຶບ ປາໂທ້ ໂອ້ ປາ ຄົນໃຫຍ່ມັນໂຕນີ້ ສັບຈົນເຈັບເບິດທ້ອງ. ປາ ຫົວກະຍອງບາດນີ້ ຫົວຫຍົງຫົວຍອງທຸກຄົນເອີຍ. ໄປທຸກຄົນ ບັດນີ້ສາວດາອອກຈາກປ່າໜໍ່ໄມ້ແລ້ວ ໄດ້ເກືອບເຕັມກະຕ່ານະ ພຸ້ນເດ້ທຸກຄົນ. ສາວດາໄດ້ເກືອບເຕັມຕາ ສາວດາພໍແກງລະ. ສາວດາຊິເລາະເມືອ ເລາະໄປເກັບເຫັດເຜາະເລີຍເນາະ. ສາວດາຊິເລາະເບິ່ງເຫັດເຜາະເລີຍ ຈັກຊິໄດ້ບໍ່ໄດ້ ໄປເບິ່ງນຳກັນທຸກຄົນເອີຍ. ເຫັດເຜາະ ໜໍ່ໄມ້ສາວດາກໍພໍແກງລະ ເກືອບເຕັມຕາທຸກຄົນເອີຍ. ສາວດາກໍຊິເລາະເມືອຫາເຫັດ ນີ້ຈະແມ່ນເດີ່ນເຫັດເຜາະແມ່ນເບິດນີ້ທຸກຄົນນີ້. ມັນອອກເນາະ ມື້ນະແມ່ຊິຕາມາເກັບ ສາວກຽງມາເກັບນີ້. ສາວດາກໍຊິເລາະເບິ່ງວ່າເຮົາຊິໄດ້ຢູ່ບໍ່ເນາະ ເອົາເມືອໃສ່ແກງໜໍ່ໄມ້. ນີ້ ໂອ້ ໂຕນີ້ດອກໃຫຍ່ເດ້ທຸກຄົນເນາະ. ສາວດາພໍ້ແລ້ວດອກໜຶ່ງ ໃຫຍ່ອີ່ຫຼີເນາະ ນີ້ຍັງອ່ອນໆໜຶ່ງນະ. ເຫັດເຜາະອີ່ຫຼີທຸກຄົນ. ສາວດາເຄຍເບິ່ງ ແຕ່ວ່າໂຕນີ້ດອກມັນບໍ່ໃຫຍ່ ມັນຫາກໍອອກ. ນີ້ດອກນ້ອຍ. ຫາເຫັດເຜາະກໍບໍ່ທົນພີ່ນ້ອງເອີຍ ເພາະວ່າມັນແດດແຮງເນາະ ແດດໄລ່ລະ ມັນຮ້ອນ. ສາວດາຊິເອົາໜໍ່ໄມ້ເມືອແກງເລີຍ ເຫັດເຜາະສາວດາໄດ້ສອງສາມດອກ ເພາະວ່າມັນຮ້ອນແດດ ເຮົາຫາມັນບໍ່ໄດ້ແຫຼະເນາະ. ຕອນບໍ່ຕອນແລງຫຍັງ ເຮົາມາຫາຊິໄດ້. ນັ່ງພັກຜ່ອນກ່ອນ ເຊົາເມື່ອຍຈັກໜ້ອຍຍ່າງຕໍ່ພຸ້ນ ຖຽງກໍຍັງຢູ່ບັກໄກ. ໄດ້ເຫັດເຜາະສອງສາມດອກ ມັນແດດແຮງເຄຍບໍ່ໄຫວ. ໂອ້ຍ ໄປຕໍ່ພີ່ນ້ອງເອີຍ ພຸ້ນແຫຼະ ຂຶ້ນໄປພໍ້ສາວດາຢູ່ຖຽງ. ໂອ້ ໄປ ຍ່າງຕໍ່ທຸກຄົນ ບັດນີ້ນັ່ງພັກຜ່ອນຈັກໜ້ອຍເອົາແຮງ. ໂອ້ ເບົາລ້ຽງຂຶ້ນແລ້ວບໍ່ໄດ້ແຕ່ລົກກະປານ. ຕາກະຊິຂຶ້ນເມືອຖຽງຫາປອກໜໍ່ໄມ້ຫຍັງຕົ້ມໄວ້ຖ້າໝູ່ເພິ່ນເນາະ. ຜູ້ ໂອ້ ບໍ່ທັນຂຶ້ນເດີ ຍັງແນມເຫັນລົກກະກຸ່ນໆ. ໂອ້ ທັນໄດ້ຂຶ້ນຖຽງ. ໂອ້ ບໍ່ທັນຂຶ້ນ ໂອລ້ຽງເກັ່ງແທ້ ໄດ້ຈັກມັດລະເອີ້ນ. ໂອ້ ຈັກມັດຍະ? ທັນໄດ້ 50 ມັດ. ມັນຮ້ອນແດດ ມັນແດດກະເຊົາ ເຊົາ ມັນແດດແລ້ວກະເຊົາ ເມື່ອຍ ແດດ ໄປຂຶ້ນ ມັນແດດກະເຊົາ. ໂອ້ ເອົານ້ຳກາໄປໃສ່ລາວແລ້ວ ໄປເດີ ໄປຫາຕົ້ມໜໍ່ໄມ້ກ່ອນ. ເອີ ລາວມາຮອດຖຽງແລ້ວນະທຸກຄົນ ມາປອກໜໍ່ໄມ້ກັນ ຕຽມຕົ້ມແກງ ກິນບໍ່ແກງໜໍ່ໄມ້ ປອກໜໍ່ໄມ້ແກງ. ປອກໜໍ່ໄມ້ແກງ ໜໍ່ໄມ້ໄຟປ່າ ມັນກໍຊິຫອມຢູ່ແລ້ວນະ ໄຄກວ່າແກງໜໍ່ໄມ້ອັນລ້ຽງນ້ອງ ມັນຫວານນະ. ຍາມໄຮ່ຍາມນານີ້ກະແກງໜໍ່ໄມ້ແຫຼະ ຫຼັກໆ ມັນແຊບທຸກຄົນເນາະ. ແກງໜໍ່ໄມ້ນີ້ບໍ່ໃຫ້ພາດເລີຍ ກິນແທບຄູ່ມື້ກໍໄດ້ເນາະ ເຫັນວ່າແກງໜໍ່ໄມ້. ຫຼັງຈາກທີ່ເຮົາປອກແລ້ວ ເຮົາກໍມາຊິມາຕັກໜໍ່ໄມ້ເລີຍທຸກຄົນ. ບາງຄົນກໍຜ່າເຄິ່ງເອົາເນາະ ເປັນຕອນໃຫຍ່ໆ ສີ່ຫຼ່ຽມ ແຕ່ວ່າເຮົາບໍ່ມັກຕອນໃຫຍ່ ເຮົາກໍຈະຕັກເອົາແບບນີ້ເລີຍ ມັນຈັ່ງເຂົ້າພິກເຂົ້າເກືອດີນະພີ່ນ້ອງ. ຕອນບັກໃຫຍ່ ບັກໃຫຍ່ປະມານນີ້ແຫຼະ. ກໍໄດ້ຢູ່ຕົ້ມໄວ້ເນາະ. ກໍໄດ້ໃຫ້ແມ່ຊິຕາເປັນຄົນແກງ. ອ້າຍ ດາຝົນຫົວໃສ່ໝໍ້ໜໍ່ໄມ້ ຜູ້ຕາຍບາດນີ້ຝົນແຮງ. ແຊບຢູ່ເນາະ. ຕົກແຮງພີ່ນ້ອງ ນ້ຳຮົ່ວລົງມາໃສ່ໝໍ້ແກງພໍດີເລີຍນີ້ ເກືອບເອົາອອກບໍ່ທັນ. ເທິງຝົນຫ້ຳໃສ່ ແຊບຄືເກົ່າ. ພໍດີແຊບ ແກງຫຼາຍກໍບໍ່ແຊບ. ໂອ້ຍ ໝາກກະທິນບໍ່ມີໃຜໄປຕ່ອຍ. ໂອ້ ນີ້ ສອງພາເຂົ້າ ໃສລະໂອລ້ຽງ ພາວກິນ ລົກໆ ກະໃຫ້ມັນໄດ້ 100 ມັດມື້ນີ້. ປົກຂຶ້ນກ່ອນໝູ່. ຕົ້ມລາບເປັດກໍຍັງມື້ຄືນນີ້ ແກງໜໍ່ໄມ້ພີ່ນ້ອງ ຮຽບຮ້ອຍແລ້ວ. ໂອ້ ໂອລ້ຽງ ເອົາ ກິນ ກິນ ໂອລ້ຽງ ຈັກໜ້ອຍບໍ່ມີແຮງລົກກາອີກໄດ໋. ອີ່ພໍ່ລາວບໍ່ຢາກ ມາເດີ ມາເດີ. ໂອລ້ຽງກິນຄຳໃຫຍ່ເດີ ໂອລ້ຽງ. ໂອ້ ໂອລ້ຽງກິນເຂົ້າຄຳໃຫຍ່ເດີ. ແຊບແກງໜໍ່ໄມ້ບໍ່? ຫື? ເອີ ໂອ້ ແຊບບໍ່ ເບົາເດືອນແກງໜໍ່ໄມ້? ພາເດືອນຢູ່ທາງພຸ້ນພີ່ນ້ອງ. ກິນເຂົ້າເດີທຸກຄົນ ກິນເຂົ້າ ກິນເຂົ້ານຳກັນ. ແກງໜໍ່ໄມ້ມື້ນີ້ ນັ່ງລົງ ປ້ອນເຂົ້າມາ. ມາສູ່ ອັນ ນີ້ ປີ້ງປານີ້. ຫຼັງຈາກທີ່ເຮົາກິນເຂົ້າເພນ ເຂົ້າທ່ຽງຫຍັງແລ້ວລຽບຮ້ອຍ ຊິເອົາໜຶ້ງມັນລົງມາໃຫ້ພວກເພິ່ນລົກກາກິນເນາະ. ໂອ້ ໜຶ້ງມັນກໍ ງົວກໍຢາກນຳບໍ່ຈັກ. ຄັນບໍ່ກິນຊິຖອກລົງແຈຕະກ້າໄດ໋ນີ້. ຮະ? ກິນບໍ່ນ້ອງພາຍ? ຄັນບໍ່ກິນແລ້ວຊິເທລົງນີ້ ເທລົງແຈຕະກ້ານີ້. ເອົາລ້ຽງກ່ອນ ເອົາ ຜ່ານກ່ອນ. ທ່ານບໍ່ຢາກບໍ່? ໄດ້ຈັກມັດລະກະ? ຮະ? ໂອ້ຍ ເອົາ ເອົາ ນ້ອງພາຍ ເອົາ. ໂອ້ ຕົວແສບໆ ເລືອກໄວ້ເອງ. ເມຍນ້ອຍອຸລ້ຽງມາແລ້ວ ເສື້ອແດງພຸ້ນ ຊິມາແຕ່ງໂຕງາມແທ້ ມາລົກກ້າຊ່ອຍອຸລ້ຽງແດ່. ເປືອງກໍຊິມາລົກກ້າຊ່ອຍເຮົາພີ່ນ້ອງ. ເອົາ ງາມລະບໍ່ນີ້? ງາມແລ້ວເນາະ. ຖ່າຍລະເດ້ນີ້ ລະວັງງົວຊົນ ເສື້ອແດງ ເສື້ອແດງ ເສັດບາດນີ້ ມາແລ້ວ. ມີພະນັກງານມາຊ່ອຍອີກລະຜູ້ໜຶ່ງ. ຂ້ອຍລ້ຽງງົວມື້ນີ້ກົ້ມບໍ່ໄດ້ ຄາທ້ອງໃຫຍ່. ເອົາລົກ ເອົາລ້ຽງລົກ. ຜູ້ສາວ ເອົາ 5-6-7 ມາບໍ່ເຖິງປີ ມື້ອື່ນກໍຊິມາຊ່ອຍອີກ. ບໍ່ເອົາກໍຊິໃຫ້ນະ ວ່າແຕ່ມາຊ່ອຍນີ້. ຄະແນນມາອີກມື້ອື່ນ ຄະແນນໄດ້ກະ ຊິໃຫ້ດອກເງິນຊື້ຢາສູບ. ເສື້ອຄັກອີ່ຫຼີ ເສື້ອນີ້ເນາະ. 500 ບາດກໍ 300,000 ປາຍ. ເຂົາຊິຈ້າງເຈົ້າບໍ່? ລາວຈ້າງ ລາວຊິຈ້າງ. ກິນຢູ່ນອນນຳບໍ່ຈັກ. ກິນຢູ່ຫັ້ນ ລາວຊິໄປຊື້ກັບເຂົ້າຫຍັງ. ບໍ່ແມ່ນລາວໃຫ້ນອນນຳບໍ່? ບໍ່ ຫຼືວ່າກັບເມຍນີ້ໄດ້ຈັກມັດແຫຼະ? ໂອ້ ໝໍເກັ່ງເລີຍໄດ໋ ໝໍເຕະກະກະເປັນລະມື້ນີ້. ໄຄແນ່ລະເດ້ນີ້ ເຕະກະເປັນລະເນາະພວກ. ບໍ່ ມື້ນີ້ໂອລ້ຽງເຕະກະເປັນແລ້ວທຸກຄົນເອີຍ ງາມແລ້ວ ໄຄກວ່າມື້ວານນີ້ ເລີ່ມເປັນແລ້ວ. ບໍ່ເປັນ. ຫືມ ລົກ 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 ສະໝຸກລົກໝົດ. ຜູ້ ເທິງໝາເທິງແມວຜູ້ ເຕັມ ນັ້ນ. ຢາກໄດ້ອີກ ບ່າວເດືອນວ່າ 5 ປີບໍ່ໄດ້ລົກກະລອງເບິ່ງ. ເລັມກະຊ່ອຍໂອລ້ຽງອີກກ່ອນ ຢ້ານໂອລ້ຽງໄຫ້ອີກ. ໂອ້ຍ ວານນີ້ກົ້ມນຳໜ້າເຈັບທ້ອງເບິດຄືນເລີຍ. ຂ້ອຍວ່າເຂົາຄິດວ່າເຂົາຊິບໍ່ເບິ່ງ. ໂອ້ ສະເປືອງໄວ້ອີ່ຫຼີ. ຄລິບທີ່ຂ້ອຍໄປນະ ໄດ້ລະບໍ່ມັດຫະ? ທ່ານໂອລ້ຽງໄດ້ຈັກມັດແລ້ວຕອນນີ້? ນີ້ເດ້. ຫືມ? ສອງຄົນນະເດ້. ໂອ້ ບໍ່ທັນໄດ້ຮອດ 10 ເອົາໄດ້ເຈົ້າ. ທ່ານໂອລ້ຽງເອີຍ ສະເປືອງມານຳຫຼັງເບິ່ງ ມັດບັກໃຫຍ່ບັກໃຫຍ່ ຜູ້ສີ່ຫ້າມັດແລ້ວລາວໄດ້. ທາງນີ້ເຮັດແຕ່ໃດ ທາງນີ້ຜູ້ບ່າວນີ້ ຜູ້ບ່າວແນວນີ້. ບາດນີ້ເຮັດລະເດີ ສານ້ຳມາໃສ່ກະລະ ກະໜຽວລະວ່າ ກະຕິດຕົມຫຼາຍ. ໂອ້ ໄດ້ເງິນ 100,000 ມີແຮງເລີຍບາດ ມີແຮງວິດ ຜູ້ບ່າວແນວ ຜູ້ສາວເສື້ອແດງເມືອປາແລ້ວ. ຢາກຮູ້ໃຜ ຢາກຮູ້ເດ້ ຜູ້ໃດຜູ້ສາວເຂົາວ່າ ເລື່ອງ ຜູ້ສາວເສື້ອແດງໄດ້ສີ່ມັດໄປອາລາດແລ້ວ ຍັງແຕ່ຜູ້ບ່າວນີ້ຊິໄດ້ຈັກມັດ? ມັນກໍໄດ້ສອງ ສອງແລ້ວ. ຜົນງານເຮົາກໍໄດ້ສີ່ມັດແລ້ວທາງນີ້ ທີ່ຈິງໄດ້ເຈັດແປດມັດແລ້ວນະ ເກືອບ 10 ແລ້ວແຫຼະ. ເຈົ້າກ້ຽງມັດໄປລະ ນັ່ງລົກຕໍ່ນີ້ອີກ. ລົກອີກ ເພື່ອໄດ້ຈັກ 10 ຈັກ 20 ພໍໄດ້ຕື່ມກັນນະທຸກຄົນ. ໄປກະງົວກັນ ຢືນແນມຢູ່ ໂອ້ ນີ້ພໍ່ໃຫຍ່ວອນຕັດໃຫ້. ລ້ຽງງົວໄປນຳ ຊ່ຳຊິກິນໃບກະແຄະນີ້ ເອົາອີກແລ້ວເນາະ. ເອົາໃບກະໄປໃຫ້ງົວ. ສາອີກແລ້ວ ສາອີກແລ້ວ ສາບັນຊິເຕະກະຢູ່ຫັ້ນ. ເອົາ ກິນ. ສາອີກແລ້ວ. ສານ້ຳເຂົ້າກະອີກແລ້ວ. ເອົາ ເຮັດ ເຮັດ ຜູ້ໂອລ້ຽງກະແປກເປັນແຕ່ໃດ. ໂອລ້ຽງ ໄດ້ແລ້ວບໍ່ 100 ມັດ ເຮົາອື່ນປະເຕົ້າ. ຮະ ໂອ້ຍ ໄດ້ຈັກມາແລ້ວ ຕັ້ງແຕ່ນາງເບິ່ງເມຍຫຼົກກະບາດນີ້. ເອົາແລ້ວ ຫຼົກໄດ້ ພວມກຳລັງເປັນ. ຂຶ້ນປ່າກ່ອນ ຂຶ້ນເມືອຫາໜຶ້ງເຂົ້າໜຶ້ງນ້ຳກ່ອນບາດນີ້. ຫຼົກກະໄດ້ 10 ປາຍມັດແລ້ວເດ້ມື້ນີ້. ໂອ້ ເຖົ້າອື່ນຍັງນັ່ງຢູ່ພີ່ນ້ອງເອີຍ. ສຳລັບມື້ນີ້ສາວດາກະຊິຈົບຄລິບໄວ້ພຽງສ່ຳນີ້ເນາະທຸກຄົນ. ພົບພໍ້ກັນໃໝ່ກັບສາວດາຄລິບວິດີໂອໜ້າເນາະ. ຄລິບໜ້ານີ້ຊິແກ້ງບ່າວໂອລ້ຽງໜັກໆ ເບິ່ງດຳນາບໍ່ເປັນເນາະ.